ກາບທັກທາຍສະບາຍດີພີ່ນ້ອງຍາມເຊົ້າເດີ FC ຂອງຕູ້ຄຳເບິດທຸກຄົນທຸກທ່ານເນາະ. ດຳໄຮ່ດຳນາພີ່ນ້ອງເອີຍ ພຸ້ນນະ ປ້າ ງານບັກໃຫຍ່ສາມຄົນມື້ນີ້ ຕ້ອງໄດ້ຢູ່ແລ້ວມື້ນີ້ເນາະພີ່ນ້ອງເນາະ. ບໍ່ຄືປີກາຍນີ້ ປີກາຍນີ້ທີມງານຫຼາຍເນາະ ສ່ຽວຂອງຕູ້ຄຳມາລົງມາແຕ່ເໜືອ ແຕ່ວ່າປີນີ້ເພິ່ນຝົນດີຄືກັນ ເພິ່ນວ່າເນາະ ຝົນດີຄືກັນ. ທາງນັ້ນກໍດຳ ທາງນີ້ກໍດຳເນາະ ກໍເລີຍບໍ່ໄດ້ໄປຊ່ອຍກັນ. ທາງຕູ້ສີລາກໍດຳພີ່ນ້ອງເອີຍເນາະ ຕູ້ສີເບິດນ້ຳຊິມາຊ່ອຍຕູ້ຄຳເດີລາວວ່າເນາະ. ເອົາ ກໍໃຫ້ກຳລັງໃຈກັນໄປພີ່ນ້ອງເອີຍເນາະ. ນ້ອງມະນາວກໍຢາກມາຊ່ອຍນ້ອງ ຊ່ອຍຕູ້ຄຳຢູ່ເນາະ ແຕ່ວ່າເພິ່ນບໍ່ສະບາຍ ຕູ້ຄຳເລີຍບໍ່ໃຫ້ມາເນາະ. ບໍ່ເປັນຫຍັງ ຕູ້ຄຳວ່າບໍ່ຕ້ອງມາກໍໄດ້ເນາະ ເພາະວ່ານ້ອງເພິ່ນບໍ່ສະບາຍຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນໄຂ້. ບາງເພິ່ນກໍໄປເປົ່າວ່າຜີປອບເຂົ້າວ່າຊັ້ນ ຜີສິງ ຜີປອບສິງຮ່າງເນາະ. ແຕ່ທັງນີ້ທັງນັ້ນນະ ທາງເຮົານີ້ ຫຼືວ່າທາງທີມງານເຮົານີ້ເນາະ ເພາະວ່ານ້ອງມະນາວຂາດຢາພີ່ນ້ອງເອີຍເນາະ. ນ້ອງມະນາວກິນຢາຕະຫຼອດເດ້ພີ່ນ້ອງ ແຕ່ວ່າມາອີກປີໜຶ່ງເພິ່ນບໍ່ໄດ້ກິນບາດນີ້ ເພິ່ນບໍ່ໄດ້ກິນ ແລ້ວມັນກໍເລີຍກາຍເປັນແບບວ່າ ເປັນສະລຶມສະລືພີ່ນ້ອງເອີຍເນາະ. ເພາະວ່າໝໍເພິ່ນວິໄຈອອກມາແລ້ວ ຕອນພາໄປຫາກະ ເພິ່ນວ່ານ້ອງມະນາວນີ້ຊິໄດ້ກິນຢາຕະຫຼອດນະ ຊິໄດ້ກິນຢາຕະຫຼອດພີ່ນ້ອງເອີຍ. ກິນຢາຕະຫຼອດຊີວິດເນາະ ກໍຄ່ອຍໆດີຂຶ້ນໄປ. ແຕ່ທີ່ນີ້ເພາະຄວາມຈົນ ກໍທຳໃຫ້ໄປຕໍ່ຢາບໍ່ໄດ້ ບໍ່ມີເນາະ ຈົນກະທັ່ງມີຜູ້ໃຫຍ່ໃຈດີໃຈບຸນ ນັ້ນກໍຄືແມ່ສອນ ຫຼືແມ່ຂອງຕູ້ສິດ ໄດ້ຍື່ນມືເຂົ້າມາຊ່ວຍເຫຼືອ ຫຼືວ່າຕໍ່ຢາໃຫ້ນັ້ນເອງພີ່ນ້ອງເອີຍເນາະ. ອັນນີ້ກໍບໍ່ໄດ້ວ່າພາດພິງທາງໃຜເດີພີ່ນ້ອງເດີເນາະ ເພິ່ນກັບພີ່ນ້ອງເພິ່ນກໍມີແຕ່ຜູ້ລວຍໆເດ້ ຫາກເປັນຫຍັງຄືບໍ່ຊ່ອຍກັນແດ່ນະເນາະພີ່ນ້ອງເນາະ. ຄິດມາແລ້ວກໍລຸໂຕນ ມີບາບລຸໂຕນສົງສານນ້ອງມະນາວນະພີ່ນ້ອງເອີຍ. ໂອເຄພີ່ນ້ອງ ຈັ່ງໃດກໍຝາກໄວ້ສ່ຳນີ້ ດຽວຕູ້ຄຳລົງໄປໄຖນາກ່ອນບາດ ລົງດຳນາກ່ອນບາດນີ້ເນາະ ຄາດໄວ້ແລ້ວນາແຂງ ປູ ເພື່ອຊິແລ້ວໄດ໋ພີ່ນ້ອງເອີຍ.